ພຣຳມາຕິ ມາຕາປິຕະໂຣ ປຸບພາຈະລິຍາຕິ ພຸດຈະເຣ ອາຮຸນນະຍາ ຈະ ປຸດຕະນັງ ປະຊາຍະ ອະນຸກຳປະກາ. ມານດາບິດາທ່ານວ່າເປັນພົມ ເປັນບຸບພາຈານ ເປັນທີ່ນັບຖືຂອງບຸດ ແລະ ເປັນຜູ້ອະນຸເຄາະບຸດ. ມານດາບິດາເປັນບຸດ ເປັນບຸກຄົນສຳຄັນຢ່າງຍິ່ງໃນຊີວິດຂອງບຸດ, ບໍ່ແມ່ນພຽງເພາະທ່ານເປັນຜູ້ໃຫ້ກຳເນີດເທົ່ານັ້ນ, ແຕ່ເພາະທ່ານເປັນຜູ້ມີພະຄຸນໃຫຍ່ຫຼວງ ທັງທາງດ້ານຮ່າງກາຍ, ຈິດໃຈ ແລະ ສັງຄົມ. ໃນທາງທຳ, ທ່ານໄດ້ຮັບການຍົກຍ້ອງວ່າເປັນພົມຂອງບຸດ, ເພາະທ່ານເປັນຜູ້ມີທຳປະຈຳໃຈສີ່ປະການ, ອັນເປັນຮາກຖານແຫ່ງຄວາມຮັກ, ຄວາມເມດຕາທີ່ບໍລິສຸດ. ທຳຂໍ້ແລກຄືເມດຕາ, ຄືຄວາມຮັກ ແລະ ຄວາມປາດຖະໜາດີທີ່ມານດາບິດາມີຕໍ່ບຸດ. ທ່ານໃຫ້ຄວາມອົບອຸ່ນ, ຫວັງໃຫ້ບຸດຈະເລີນເຕີບໂຕ ທັງທາງຮ່າງກາຍ ແລະ ຈິດໃຈ, ເປັນຄວາມຮັກທີ່ບໍ່ມີເງື່ອນໄຂ, ບໍ່ຫວັງຜົນຕອບແທນໃດໆ, ເປັນພື້ນຖານຂອງຄວາມຜູກພັນທີ່ແໜ້ນແຟ້ນທີ່ສຸດໃນຊີວິດມະນຸດ. ທຳຂໍ້ທີສອງຄືກະລຸນາ, ຄືຄວາມໂອບອ້ອມອາລີ, ຄວາມເສຍສະຫຼະ ແລະ ຄວາມພ້ອມທີ່ຈະຊ່ວຍເຫຼືອບຸດໃນທຸກສະຖານະການ, ບໍ່ວ່າຈະເປັນຍາມທຸກຍາກ ຫຼື ສຸກສະບາຍ. ມານດາບິດາຍ່ອມເມື່ອຍ, ຍອມລຳບາກ, ຍອມເມື່ອຍ, ຍອມລຳບາກ ເພື່ອໃຫ້ບຸດມີຊີວິດທີ່ດີ ແລະ ໝັ້ນຄົງ, ພ້ອມສອນສັ່ງອົບຮົມດ້ວຍຄວາມອົດທົນສະເໝີ. ທຳຂໍ້ທີສາມຄືມຸທິຕາ, ຄືຄວາມຍິນດີເມື່ອເຫັນບຸດໄດ້ດີ, ມີຄວາມສຸກ, ຈະເລີນກ້າວໜ້າໃນຊີວິດ. ທ່ານບໍ່ອິດສາ ຫຼື ຫ່ວງຄວາມສຳເລັດຂອງບຸດ, ແຕ່ກັບຍິນດີຍິ່ງກວ່າຕົນເອງປະສົບຄວາມສຳເລັດເສຍອີກ. ຄວາມຮູ້ສຶກນີ້ເປັນທຳອັນປະເສີດທີ່ຫາໄດ້ຍາກໃນຄວາມສຳພັນອື່ນໆ. ທຳຂໍ້ສຸດທ້າຍຄືອຸເບກຂາ, ຄືຄວາມວາງເສີຍດ້ວຍປັນຍາ. ເມື່ອບຸດເຕີບໂຕ, ມີຄວາມສາມາດຮັບຜິດຊອບຊີວິດຂອງຕົນເອງໄດ້ແລ້ວ, ມານດາບິດາຍ່ອມບໍ່ຍຶດຕິດ ຫຼື ຄວບຄຸມເກີນຄວນ, ແຕ່ປ່ອຍໃຫ້ບຸດຮຽນຮູ້ ແລະ ໃຊ້ຊີວິດຕາມວິຖີຂອງຕົນ, ພ້ອມໃຫ້ກຳລັງໃຈຈາກໄລຍະຫ່າງ ດ້ວຍຄວາມໄວ້ວາງໃຈ. ນອກຈາກນັ້ນ, ມານດາບິດາຍັງເປັນບຸບພາຈານ ຄືຄູຄົນແລກ ໃນຊີວິດຂອງບຸດ ເພາະເປັນຜູ້ສອນສິ່ງພື້ນຖານຕັ້ງແຕ່ເຍົາໄວ ທັງກິລິຍາມາລະຍາດ, ພາສາ, ວັດທະນະທຳ, ສິນລະທຳ ແລະ ຄ່ານິຍົມທີ່ດີງາມ, ເຊິ່ງຖືເປັນຮາກຖານສຳຄັນຂອງຄວາມເປັນຄົນດີໃນສັງຄົມ. ມານດາບິດາເປັນທີ່ນັບຖືຂອງບຸດ ເພາະທ່ານໄດ້ສະແດງຕົນເປັນແບບຢ່າງທີ່ດີ ທັງໃນດ້ານຄວາມປະພຶດ, ຄວາມເສຍສະຫຼະ, ຄວາມອົດທົນ ແລະ ຄວາມຮັກທີ່ບໍລິສຸດ. ບຸດທີ່ເຕີບໂຕທ່າມກາງຄວາມຮັກ ແລະ ຄວາມອົບຮົມເຊັ່ນນີ້ ຍ່ອມເກີດຄວາມກະຕັນຍູ, ເຄົາລົບ ແລະ ເທີດທູນມານດາບິດາດ້ວຍໃຈຈິງ. ດ້ວຍເຫດທັງໝົດນີ້, ມານດາບິດາຈຶ່ງເປັນຜູ້ອະນຸເຄາະບຸດຢ່າງແທ້ຈິງ. ທ່ານບໍ່ແມ່ນເປັນພຽງຜູ້ໃຫ້, ແຕ່ຍັງເປັນຜູ້ຊີ້ທາງຊີວິດ, ບົ່ມເພາະຄຸນທຳ ແລະ ຢູ່ຄຽງຂ້າງບຸດໃນທຸກຊ່ວງເວລາ. ດັ່ງນັ້ນ, ບຸດທີ່ຮູ້ຄຸນຄວນຕອບແທນພະຄຸນດ້ວຍການປະຕິບັດດີຕໍ່ທ່ານ, ທັງໃນຍາມທີ່ຍັງມີຊີວິດຢູ່ ແລະ ຫຼັງຈາກທ່ານລ່ວງລັບໄປແລ້ວ. ນີ້ຈຶ່ງເປັນທຳທີ່ຄວນຍຶດໝັ້ນໃນຖານະລູກຜູ້ມີຄວາມກະຕັນຍູ.